ບາຍດີພີ່ນ້ອງ ກັບທັກທາຍສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເສີດຄົນໃນນີ້ພີ່ນ້ອງ. ອັບເດດນ້ຳໃນຮອບຕອນສວຍໆເນາະພີ່ນ້ອງ ລົດລົງຫຼາຍເຕີບເລີຍເດີພີ່ນ້ອງເອີຍ. ຕອນນີ້ລົດລົງຫຼາຍກວ່າມື້ເຊົ້າແລ້ວ ມື້ເຊົ້ານີ້ວິດຮອດນີ້ເນາະ ບັດນີ້ລົງຮອດຂັ້ນທີສອງແລ້ວພີ່ນ້ອງ. ບ່າວສຸກຊິມາຕຽມລ້າງເຮືອນລ້າງຊານນະບັດນີ້ພີ່ນ້ອງເອີຍ ລ້າງຫ້ອງບ່າວສຸກນຳ. ສຳລັບອັນການບິນໂດຣນພາບມຸມສູງ ດຽວບ່າວສຸກຊິຂຶ້ນໃຫ້ເບິ່ງໃນຄລິບນີ້ແຫຼະເນາະ ຂຶ້ນໃຫ້ເບິ່ງເປັນຊ່ວງໆເອົາພີ່ນ້ອງ ເພາະວ່າມື້ເຊົ້ານີ້ບ່າວສຸກບິນໂດຣນລະ ບິນໂດຣນໃຫ້ເບິ່ງ ເພາະວ່າຝົນມັນຫາກະຢຸດພີ່ນ້ອງ ແດດມັນກະເລີ່ມອອກເນາະ. ຈັກໜ້ອຍຫ້ອງນ້ຳເຮົາກະໃຊ້ໄດ້ແລ້ວພີ່ນ້ອງເອີຍ ເພາະວ່າຄັນນ້ຳບົກມັນກະຊິບົກຕົວນີ້ກ່ອນ ບົກຫ້ອງນ້ຳກ່ອນ ເພາະວ່າຫ້ອງນ້ຳເຮົາສູງເຕີບຢູ່. ເສຍດາຍຂອງປູກເດ້ພີ່ນ້ອງເອີຍ ບັກຫຸ່ງຕົ້ນນີ້ກຳລັງງາມ ບ່າວສຸກແຍງຢູ່ວ່າຊິແບບ ຈັກມື້ວ່າຊິເຮັດຄອນເທັນອັນນັ້ນຫັ້ນນະ ຕຳບັກຫຸ່ງຄາກົກໂຕນີ້ ສຸດທ້າຍຝັນສະຫຼາຍຊ້ຳພີ່ນ້ອງ. ເພາະວ່າຕົ້ນບັກຫຸ່ງເວລາມັນຖືກນ້ຳມັນຊິບວມນ້ຳຕາຍໂລດເດີພີ່ນ້ອງ ຖືກນ້ຳແນວນີ້ຄືແບບຕາຍ 100% ເລີຍ. ເບິ່ງຫ້ອງນ້ຳກ່ອນ ໂອ້ ອັນນີ້ຕ້ອງລ້າງເດ້ນີ້ເນາະ ບໍ່ລ້າງນີ້ເປັນຮອຍ. ອັນນີ້ເປັນຫ້ອງອາບພີ່ນ້ອງ ເພນລະ ໂອ້ ຫ້ອງນ້ຳບັດນີ້ຕ້ອງຜັດກະໄດ້ດອກເນາະພີ່ນ້ອງເອີຍ ມັນເມື່ອຍ ອາບນ້ຳກະໄດ້ເດີພີ່ນ້ອງ ອາບນ້ຳກະໄດ້ຢູ່ ເພາະວ່າເຮົາມີແທັງນ້ຳເດ້ ນ້ຳເຮົາມັນຍັງມີພໍໃຫ້ໃຊ້ຢູ່. ນີ້ ອັນນີ້ຫ້ອງນີ້ຈັກໜ້ອຍກະໃຊ້ໄດ້ແລ້ວພີ່ນ້ອງ ຈັກໜ້ອຍກະບິດແລ້ວເນາະ. ນີ້ ດຽວມັນກະໃຊ້ໄດ້ແລ້ວ. ໂອ້ຍ ລ້າງອັນນີ້ໄວ້ແລ້ວເນາະພີ່ນ້ອງ ລ້າງໄວ້ ເພາະວ່າເວລານ້ຳບົກນະເນາະພີ່ນ້ອງ ຄັນນ້ຳຖ້ວມຈັ່ງຊີ້ ມັນຊິມີຂີ້ຕົມເຕັມເລີຍລະ ຄັນເຮົາບໍ່ລ້າງ ມັນຊິເປັນຄາບ ລ້າງອອກຍາກ ເປືອງນ້ຳເປືອງໃນຫັ້ນແຫຼະ. ເຮົາກະພະຍາຍາມລ້າງຕອນນ້ຳມັນບົກນີ້ແຫຼະເນາະພີ່ນ້ອງ ຕອນນ້ຳມັນກຳລັງບົກ ເຮົາກະລ້າງໄປນຳ. ໄປເບິ່ງຫ້ອງບ່າວສຸກກັນເນາະພີ່ນ້ອງເນາະ ບົກໄວເຕີບຢູ່ພີ່ນ້ອງ ເຊົ້ານີ້ຍັງອັນນີ້ຢູ່. ພວກນີ້ກະຈັ່ງລ້າງທີຫຼັງກະໄດ້ ກະໄດ້ ມັນບໍ່ຄ່ອຍສຳຄັນ. ສ່ວນເປັນເຮືອນເປັນຫຍັງນີ້ ບ່າວສຸກກະຊິພະຍາຍາມຜັດມັນເນາະ ທັງຂອບ ເພາະວ່າເຮືອນໂຕເຮົາເຮັດໃໝ່ນີ້ມັນ ຢ້ານສີມັນຕິດສີມັນຫັ້ນນະ. ນີ້ຫ້ອງບ່າວນ້ອຍ ໂອ້ ບ່າວນ້ອຍຕູ້ກະບໍ່ເຍາະຂຶ້ນເນາະ ຈຸ່ມຢູ່. ກະຢ່າມັນ ບໍ່ໃຊ້ແລ້ວພີ່ນ້ອງ ຕູ້ນີ້ ບ່າວສຸກກະຊິເຊົາໃຊ້ແລ້ວຕູ້ນີ້ ຊິໃຊ້ເປັນຕະຂໍຫ້ອຍເສື້ອຜ້າເອົາພີ່ນ້ອງ ບໍ່ໃຊ້ແລ້ວ ຄັນຊິໃຊ້ກະພຸ້ນລະ ມີເງິນມີຄຳເຮັດເຮືອນໃໝ່ພຸ້ນລະເນາະພີ່ນ້ອງ ຫາເງິນອີກຈັກປີແລ້ວຈັ່ງຊິມີເງິນເຮັດເຮືອນໃໝ່. ອັນນີ້ໃນຫ້ອງບ່າວສຸກ ຖ້າມັນບົກອີກຈັກໜ້ອຍ ບ່າວສຸກກະຊິຄ່ອຍໆລ້າງລົງໄປນຳເນາະ ລ້າງບໍ່ໃຫ້ມັນຕິດນ້ຳ ຕິດຂີ້ຕົມໃນຂອບມັນ. ມາເລາະເບິ່ງຊາວບ້ານກັນພີ່ນ້ອງ. ອ້າວ ເຮືອນສາວຕີບລ້າງແລ້ວເວີຍ ລ້າງແລ້ວບໍ່ໂຈ? ນ້ຳບົກໄວຂະໜາດ. ອັນນີ້ເພິ່ນກະຕຽມລ້າງແລ້ວເນາະ ລ້າງໄປນຳແຫຼະ ເພາະວ່າຄັນບໍ່ລ້າງມັນກະເປັນຄາບເນາະພີ່ນ້ອງ. ໂອ້ຍ ເດັກນ້ອຍແຕ່ມັນຊິຫຼິ້ນມ່ວນຄັກ ພາກັນຫຼິ້ນນ້ຳແລ້ວມື້ນີ້. ຂອງບ່າວສຸກ ເຮືອນບ່າວສຸກບົກຊ້າກວ່າໝູ່ພີ່ນ້ອງ ທາງນີ້ເຂົາເຈົ້າບົກໄວກວ່າ. ໄປຕາມອັນບ້ານບ່າວສຸກເບິດ ບົກຈົນເບິດ ທາງນີ້ບົກ ອັນນີ້ຈົນແລ້ວເບິດກ່ອນເນາະ ຈັ່ງຮອດບ້ານບ່າວສຸກ. ອີຕີບມາແລ້ວ ອີຕີບ. ໂອ້ຍ ຊີວິດເລີຍເຮີ້ຍ ຍັງໜ້ອຍໜຶ່ງ. ຄັກເນາະໂຈເນາະ. ນ້ຳມັນໄຫຼກັບເຂົ້າຄືນພີ່ນ້ອງ ມັນໄຫຼກັບເຂົ້ານ້ຳເຊໂດນຄືນ. ມັນລົ້ນໄດ້ເດ້ທາງນີ້ ມັນກໍໄຫຼກັບເຂົ້າເຊ ນ້ຳເຊກໍໄຫຼລະບາຍໄປສູ່ແມ່ນ້ຳຂອງຕໍ່ເນາະພີ່ນ້ອງ. ກໍຄືການໄຫຼ ການລະບາຍຂອງນ້ຳນີ້ ນ້ຳເຊຊິໄຫຼໄປສູ່ແມ່ນ້ຳຂອງ ແມ່ນ້ຳຂອງກໍຄືແມ່ນ້ຳໂຂງຫັ້ນແຫຼະ ແມ່ນ້ຳຂອງກໍໄຫຼອອກໄປພຸ້ນ ໄປສູ່ລີປົງລີພີ ແລ້ວກໍໄປກຳປູເຈຍ ກຳປູຊາ ແລ້ວກໍອອກທະເລເນາະ. ມາເບິ່ງທ່ານ້ຳເຊໂດນເຮົາພີ່ນ້ອງ. ຊາວບ້ານກໍເອົາເຮືອມາໄວ້ບ່ອນເກົ່າເນາະ ເພາະວ່າຄັນນ້ຳບົກແລ້ວມັນຊິເອົາມາຍາກ. ຖ້ວມຄືກັນບໍ່ເຮີ້ຍ? ເຮືອນໂຕກໍຖ້ວມບໍ່? ບໍ່ຖ້ວມເນາະ ເຮືອນໂຕເນາະ. ຍ່າງເລາະຫັ້ນແຫຼະ. ໂອ້ ນ້ຳໄຫຼແຮງເຕີບເນາະ. ມັນໄຫຼລົງເຊນີ້ ສົມພໍມັນຈັ່ງບົກໄວ້. ບໍ່ໄດ້ຂ້າມໄປຝັ່ງນັ້ນບໍ່? ໂອ້ ນ້ຳໄຫຼກັບຄືນບັກແຮງໆ ວັນນີ້ ແປັບດຽວບົກ ບົກໄວຢູ່. ໄປເຮືອນ ເຮືອນກູພຽງແງວ. ໂອ້ ເຮືອນຕ່ຳນີ້ເນາະ. ບໍ່ນະ ຊິໜີຫຍັງວະ. ເອົ້າ ທົດນະດີເນາະ ບໍ່ໄປເສີຍເນາະ ໂຕນີ້ເນາະ ກະທ່ອມໂຕນີ້ບໍ່ໄປເສີຍ. ໂຕນີ້ວ່າອັນນີ້ພີ່ນ້ອງ ຝຶກອອກໃຫ້ໄດ້ເດີຄັບ ກໍຂັບເຮືອບໍ່ເປັນ ສອງຜົວເມຍລາວຂັບເຮືອບໍ່ເປັນ. ເອົ້າ ເລາະໝູ່ບ້ານພີ່ນ້ອງ. ຕອນນີ້ທາງອັນນີ້ຍັງພຽງ ອັນນີ້ແຫຼະເນາະ ພຽງໜ້າແຂ້ງລະ ຖືວ່ານ້ຳບົກໄວເຕີບພີ່ນ້ອງ. 1 ຊົ່ວໂມງ 2 ຊົ່ວໂມງຜ່ານໄປບົກໄວແຮງ. ໂອ້ ນ້ຳມັນໄຫຼລົງ ໄຟມາແລ້ວວະຕິ? ເຂົາເຈົ້າຍັງບໍ່ທັນໄດ້ປ່ອຍໄຟອອກມາ. ຄາດໜ້າຈະວ່າບໍ່ມື້ແລງ ບໍ່ມື້ແລງກໍມື້ອື່ນເດີພີ່ນ້ອງ ເຂົາເຈົ້າໜ້າຈະປ່ອຍໄຟ. ເອົາໄປແບ່ງບ່າວສຸກຍັງຢູ່ ຍັງກຸ້ມອີກຄືນໜຶ່ງຢູ່ ໃຊ້ແບບເປືອງໆໄດ້ຢູ່. ສັດຕິເພິ່ນກໍເລາະເປີດໆເນາະ. ລ້າງ ລ້າງແລ້ວບໍ່ເຮືອນໂຕ? ບໍ່ໄດ້ລ້າງເລີຍ ຫ້ອງນ້ຳຫ້ອງໂຄວິດແຕ່ບໍ່ຈັກ. ສະບາຍດີເດີພີ່ນ້ອງ. ວິຖີຊີວິດຊາວບ້ານນ້ຳຖ້ວມພີ່ນ້ອງເອີຍ. ມຶງໄປເອົາຜົວ ໄປເອົາຜົວບ້ານອື່ນເດີ. ຢ່າຊິມາຢູ່ນີ້. ໄປເທິງພູ ພູກະບອນ. ໃຜກໍຊິບໍ່ຢູ່ແຫຼະພີ່ນ້ອງເອີຍ. ສາຕີບ ອີຕີບນີ້ກໍວ່າມັນບໍ່ໜີດອກ ມັນຊິຢູ່ນີ້ເລີຍ ອີຕີບ. ມັນຊິຢູ່ນຳແມ່ເພິ່ນເດີ ສາຕີບ. ຖ້ວມກໍຂົນເອົາ ສາຕີບເພິ່ນວ່າ. ວ່າສຸກມັນບໍ່ຢູ່ແລ້ວ. ໄປໃສເນາະແມ່ໃຫຍ່ເນາະ? ມັນຖ້ວມຢູ່ວ່າເຮືອນອີຈອນຮອດບໍ່? ຖ້ວມດອກ ຫັ້ນເອົາອີຫຍັງຂຶ້ນໄວ້ເຕັມຢູ່ນະ ຫັ້ນກ້ວຍ. ບ່ອນຫັ້ນມັນສູງເນາະ. ບໍ່ມີຄົນຢູ່ອີຈອນ. ເຮືອນເອື້ອຍແວວຫັ້ນຕິເນາະ ຄັນຖົມຂຶ້ນສູງໆຫັ້ນເນາະ. ເປັນເສຍດາຍເນາະ. ບໍ່ໄດ້ຖ້ວມຢູ່ ແຕ່ວ່າຄັນຖ້ວມຂຶ້ນສູງໆຫັ້ນນະ ແບບວ່າເວລາມັນຖ້ວມແຮງໆ ມັນກະອັນນີ້ເນາະ. ເທຂຶ້ນສູງອີກກໍຍັງໄດ້ຢູ່ນະ. ເຮືອນອ້າຍຈ້ອຍຍັງ ກຳລັງຊິລ້າງ ເຮືອນອ້າຍຈ້ອຍຍັງບໍ່ຖ້ວມຮອດຂັ້ນດຽວນະ. ພຽງຂາໂອ້ຍ ມັນມັກສູງໆມັນ. ປູກະໂລອີກ ຜູ້ນີ້ພຽງແອວ. ເທຂຶ້ນອີກໃຫ້ມັນສູງໆ ພໍໄດ້ໜີນ້ຳຖ້ວມ. ມັນຖ້ວມຊ່ຳນີ້ ມັນກໍບໍ່ຖ້ວມເຮືອນເຮົາເນາະ. ມັນກໍພໍໄດ້ລຸ້ນຢູ່ແຕ່ລະປີ ນອກເສຍຈາກມັນຖ້ວມແຮງ. ມັນໄປຂີ້ຫ້ອງນ້ຳ ຫ້ອງນ້ຳ ຫ້ອງຕົວນອກ ຄັນມັນໄດ້ລະຕິ. ໂອ້ ປາຊິວມັນຢູ່ອັນນັ້ນ ອັນນັ້ນຂ້າງໜ້າເຮືອນ ມັນບົກຫຼາຍ ມັນບົກຫຼາຍແລ້ວ ພຽງຫົວເຂົ່າເລີຍ ອີ ຫ້ອງກູຫັ້ນ. ມຶງໄປລ້າງໂລດຫ້ອງມຶງຫັ້ນ. ຫ້ອງນ້ຳຫັ້ນນະ ເອົາຂອງມາລ້າງ ເອົາ ເອີ ແມ່ໃຫຍ່ເນົາ. ບ່າວສຸກອອກໄປເລາະແປັບໜຶ່ງພີ່ນ້ອງ ກັບມາຕອນນີ້ນ້ຳບົກຫຼາຍເຕີບແລ້ວເນາະ ບົກໄປເລື້ອຍໆ ກໍຄ່ອຍ ຄາດວ່າຕອນທ່ຽງໜ້າຈະບົກອີກສ່ຳໜຶ່ງ ຕອນແລງພຸ້ນແຫຼະເນາະ ໜ້າຈະບົກເບິດ ບົກແບບເຫັນໃຫ້ພໍໄດ້ລ້າງ. ໃນຫ້ອງບ່າວສຸກກໍໄດ້ ຊິເຊົາໃຊ້ແລ້ວພີ່ນ້ອງ ຕູ້ເສື້ອຜ້ານີ້ ບ່າວສຸກຊິຊື້ແນວເປັນແຂວນເອົາເນາະ ເປັນທີ່ແຂວນເອົາມາ. ໂອ້ ເບິ່ງແດ່ຕິພວກພີ່ນ້ອງ ໂພງຂຶ້ນມາແລ້ວ ມັນໂພງໝົດແລ້ວເນາະ ຕູ້ເສື້ອຜ້າບ່າວສຸກ. ເສຍດາຍ ອັນມັນງາມໆ ມັນຕ້ອງຊື້ແບບເປັນໄມ້ເນາະ ເປັນໄມ້ສັກໄມ້ຫຍັງເຂົາເຈົ້າເຮັດນະ. ຖ້າມັນບົກອີກພີ່ນ້ອງເອີຍ ຄືຊິໄປເລາະບ່ອນໃດ. ຕອນນີ້ບິດຕັ້ງຕົວນີ້ແລ້ວ ໃນເຮືອນຕົວນີ້ລັອກໄວ້ ໃນເຮືອນຕົວນີ້ໃສ່ເອົາຂອງໄວ້ຂ້າງໃນພີ່ນ້ອງ ແລ້ວກໍລັອກປະຕູ. ເຮືອນສາວປີໃໝ່ເຄິ່ງໜຶ່ງເລີຍເນາະ ຕາມເປັນເຮືອນແຕ່ເກົ່າເລີຍ ແຕ່ເກົ່າແຕ່ກີ້. ດຽວມາເບິ່ງເຮືອນໃນບ່າວສຸກ ລະວັງຂີ້ເຂັບແມງງອດພີ່ນ້ອງ. ໂອ້ ຕູ້ຕົວນີ້ກໍຖ້ວມໜ້ອຍໜຶ່ງເນາະ ຕູ້ໄມ້ອັດ ມີແຕ່ຕູ້ໄມ້ອັດຢູ່ໃນເຮືອນກໍດີ ຂະໜາດວ່ານ້ຳຖ້ວມຍັງໃຊ້ຕູ້ໄມ້ອັດພີ່ນ້ອງເອີຍ. ອັນນີ້ພາຍໃນເຮືອນອີກຫຼັງເນາະ ເຫັນບໍ່? ຄັນບໍ່ຫົດນີ້ມັນກໍອັນນີ້ແລ້ວນີ້ ຂີ້ຕົມເຫັນບໍ່? ເຕັມແລ້ວແຫຼະ. ມາລ້າງໄປນ້ຳມັນຊິແບບ ເປັນນັ້ນ ບັດນີ້ເຮົາຈັ່ງມາເຊັດເອົາທີຫຼັງ. ໃນຕູ້ຈະວ່າອັນນີ້ບໍ່ຈັກ ຂີ້ຕົມເຕັມ. ອັນນີ້ຂອງ ອັນໜຶ່ງນະພີ່ນ້ອງ. ເຫັນບໍ່ ຂີ້ຕົມເຕັມເບິດຊ່ອງ ຄັນບໍ່ລ້າງມັນໄດ້ຊິໄດ້. ລ້າງໄປນຳ. ອັນນີ້ຖ້ວມຮອດຢູ່ບໍ່ຕົວນີ້? ຕົວນີ້ບໍ່ຮອດພີ່ນ້ອງ. ສ່ວນຕົວນີ້ເປັນເຮືອແພເຮົາພີ່ນ້ອງ ເຮືອແພທີ່ອີ່ພໍ່ລາວເອົາອັນນັ້ນມາໃສ່ ເອົາຟຸຍມາໃສ່ ມັນກະພຸຂຶ້ນພີ່ນ້ອງ ພຸຂຶ້ນຕາມນ້ຳເນາະ. ບ່າວສຸກກະເອົາຂອງເອົາຫຍັງມາໄວ້ ຂອງສ່ວນໜຶ່ງ ຢ່າງເຊັ່ນຕູ້ຊັກຜ້າພີ່ນ້ອງ ແລ້ວກະໂຕະ ໂຕະຄອມບ່າວສຸກ ແລ້ວກະຂອງຕ່າງໆເນາະ ເກັບໄວ້ນີ້ມັນກະພຸຂຶ້ນພີ່ນ້ອງ. ນີ້ເຫັນບໍ່ ກະພຸປະມານນີ້. ໄປເກັບຂອງໄວ້ໄດ້ສ່ວນໜຶ່ງເນາະ ເພາະວ່ານ້ຳໜັກຫຼາຍເກີນໄປ ມັນກະຊິໂຍດຫັ້ນນະພີ່ນ້ອງ ມັນກະຊິຈົມລົງ. ຢາກເຮັດແພແບບອັນນັ້ນຫັ້ນນະພີ່ນ້ອງ ແພແບບຄືເຂົາເຮັດໂຮງແຮມ ເຮັດເຮືອນ ເຮັດຫຍັງຈັ່ງຊີ້ນະ ເຮັດຮ້ານອາຫານຢູ່ອັນນັ້ນຄືຊິຄັກເນາະພີ່ນ້ອງເນາະ. ເຮັດກັນໄວ້ເພື່ອນ້ຳຖ້ວມຈັ່ງຊີ້ນະ ເວລານ້ຳຖ້ວມເຮົາຂົນຂອງໄວ້ ຂົນຂອງຂຶ້ນໄວ້ ແຕ່ວ່າຄືຊິງົບສູງເນາະພີ່ນ້ອງ ບ່າວສຸກຄິດວ່າ. ເອີ ບັດນັ້ນກໍຈັ່ງຫຍັບໄປພຸ້ນ. ນັ້ນ ມັນຊິລົງ ມັນຊິຍໍບໍ່ໄດ້ແລ້ວບັດນະ. ເຮັດແພແບບ ຄືເຫັນເຂົາເຮັດຢູ່ແຖວອັນເຂື່ອນສິລິນທອນຫັ້ນນະພີ່ນ້ອງ ໜ້າຈະຄັກເນາະ. ເຮັດກາໄວ້ແລ້ວກໍໃຫ້ມັນເຮັດ ລົງທຶນເຮັດແພ ກັບຫຼັກ ກັບເຫຼັກ ມັນເທປູນ ແລ້ວກໍປູກໄວ້ ປູກຫຍັງໄວ້ ປູກຕົວນີ້ໄວ້ ເທປູນຫຼອກໄວ້ ມັນຂຶ້ນມັນລົງ ມັນຕາມຫຼັກ. ເຮັດແພດີໆ ອັນນີ້ເບິ່ງເມື່ອວານມັນມາຕຳເຮືອນຖືກ ເອົາກະພຸ້ຍເຫຼັກ ເອົາພຸ້ຍເຫຼັກມັນຍັງເປີດໄວ້ ພຸ້ຍດຳ ອັນຊະບໍ່. ເຮັດກໍໄປເຮັດຢູ່ພຸ້ນແຫຼະ ຄັນຊິເຮັດ ເຮັດໄວ້ຢູ່ນະ ເຮັດເປັນຮ້ານໂລດ ອັນໃຫຍ່ໆ ເອົາລົດຈັກລົດຫຍັງຂຶ້ນໄດ້ ເອົາອັນນັ້ນຂຶ້ນ. ດຽວຈັກໜ້ອຍກໍລ້າງເຮືອນແລ້ວພີ່ນ້ອງ ຖ້າອັນບົກອີກ ກຳລັງພຽງຫົວເຂົ່າ 9 ໂມງລະ. ອີ່ພໍ່ລາວໄປໃສ? ເອົາເຮືອໄປໄວ້ ເອົາເຮືອໄປບໍ່ ຫຼືວ່າລາວໄປໃສແຫຼະ? ໄປແຕ່ເຊົ້າ ເພື່ອຕັດຫຍ້າຕຳຊາອອກ. ໂອ້ ສະບາຍດີເດີ. ມາກິນເຂົ້າກ່ອນ. ບໍ່ເຫັນມັນບໍ່ອີ່ປານ? ບໍ່ ເອົາ ຊິຮອດຕົວນີ້ລະ ອັນນັ້ນ. ໂທລະສັບໃຜ? ຂ້ອຍ. ໂອ້ຍ ຫາກິນເຂົ້າກ່ອນພີ່ນ້ອງ ຊິໄດ້ລົງໄປນອນຂ້າງລ່າງແລ້ວ. ປີ້ງປາເບິດແລ້ວບໍ່? ໂອ້ ພີ່ນ້ອງ ຈະເປັນອີ່ຫຍັງ ເປັນອີ່ຫຍັງເນາະ ຂົນຂອງຂຶ້ນມາເຕັມຢູ່. ເພິ່ນໄດ້ລ້າງເຮືອນລ້າງຊານແລ້ວ ມັນແຫ້ງ ມື້ໜຶ່ງສອງມື້ພຸ້ນແຫຼະເນາະ ຈັ່ງໄດ້ເອົາຂອງລົງໄປ ກໍຄ່ອຍເອົາລົງທີລະໜ້ອຍ. ມັນເບິດແລ້ວຝົນ. ໂອ້ ໝາລູຟີນອນສະເວີນຢູ່ເນາະ. ຂອງກໍເຕັມຢູ່ພີ່ນ້ອງ ທາງໃນເຮືອນກໍໄດ້. ອັນນີ້ທີ່ນອນບ່າວສຸກ ຫາມລົງຍາກໆເລີຍ. ສະເວີນຢູ່ເນາະ. ຟີ ໄປນອນຊະ ໄປນັ່ງໄປນອນ ຝົນໂອເພ.